ຫ້ອງໜຶ່ງມີ 11 ຄົນ. ໂອ້ຍ ຄວາມທຸກ ຄວາມຮ້ອນ ຄວາມລຳບາກໃນຢູ່ຫັ້ນ. ຊີວິດໃນເມືອງຄືບໍ່ງ່າຍເດີ. ມື້ນີ້ໜູນາຢູ່ກັບເຈົ້າຂອງແບຣນຊື່ດັງ ເຊິ່ງດັງແຕ່ສິນຄ້າ ແຕ່ວ່າເຈົ້າຂອງແບຣນພັດບໍ່ດັງ. ແຕ່ງຶດໆວ່າເຮັດຈັ່ງໃດສິນຄ້າພັດຂາຍດີຈຸເຈົ້າ. ເຊື່ອວ່າຫຼາຍໆຄົນນະຕ້ອງໄດ້ໃຊ້. ມື້ນີ້ໜູນາເອງກໍຈະມາໃຫ້ລາວນະແຊປະສົບການວ່າເຮັດແບບໃດແບຣນຈຶ່ງຈະເຕີບໂຕ ແລະ ໄປຕໍ່ໄດ້ຈົນຮອດທຸກມື້ນີ້ ທັງທີ່ລາວເອງບໍ່ແມ່ນຄົນດັງແຕ່ຢ່າງໃດເນາະ. ຕອນນີ້ໜູນາເອງກໍຢູ່ກັບເຈົ້າຂອງແບຣນພັດຕາ. ສະບາຍດີ. ສະບາຍດີ. ກ່ອນອື່ນນ້ອງຢາກໃຫ້ເອື້ອຍເນາະ ແນະນຳຕົວເອງໃຫ້ກັບ FC ທາງລາຍການນ້ອງ ໃຫ້ໄດ້ຮູ້ຈັກກັບເອື້ອຍແດ່ຈັກໜ້ອຍໜຶ່ງ. ໂດຍ ກ່ອນອື່ນໝົດກໍຂໍສະບາຍດີຢ່າງເປັນທາງການເດີ. ຊື່ສຸພັດຕາເດີ ອາຍຸ 35 ປີ ແຕ່ຢ່າມາເອີ້ນອີແກ່ນະ. ໂອ້ຍ 35 ປີ ໃຜຊິວ່າເຖົ້າເອື້ອຍ ບໍ່ທັນໄດ້ເຖົ້າໄດ໋ນີ້ນະ. ແມ່ນບໍ່? ແມ່ນ ບໍ່ທັນໄດ້ເຖົ້າ. ນ້ອງຊິຂໍຍິງຄຳຖາມແລກເລີຍ. ໂດຍ ກໍຄືຢາກໃຫ້ເອື້ອຍສຸພັດຕານະ ລອງເລົ່າເລື່ອງຊີວິດຂອງໂຕເອງ ກ່ອນທີ່ຈະມາເປັນເຈົ້າຂອງແບຣນຈັ່ງຊີ້ນະ ໃຫ້ກັບ FC ທາງລາຍການໄດ້ຮູ້ແດ່ຈັກໜ້ອຍໜຶ່ງ. ຖ້າວ່າຊິໃຫ້ເລົ່າກໍແບບຍາວແຮງໄດ໋ ອົດຟັງນຳກັນເດີ. ໄດ້ໆໆ ຍາວແຮງ. ກ່ອນທີ່ຊິມາຮອດທຸກມື້ນີ້ນະ ແບບມັນບໍ່ງ່າຍເດ້ເຈົ້າ ຊີວິດນະ. ແລກໆເນາະ ເປັນພະນັກງານເງິນເດືອນ ຄວາມໃຝ່ຝັນເດີ. ກ່ອນທີ່ຈະໄດ້ມາຢູ່ວຽງນີ້ນະ ຄືຢາກເປັນສາວມະຫາໄລ. ຂໍອະນຸຍາດ ແຕ່ກີ້ເອື້ອຍຢູ່ເມືອງໃດແຂວງໃດ? ເອື້ອຍເປັນຄົນຕ່າງແຂວງ. ຖິ່ນຖານຢູ່ບ້ານໃດແຂວງໃດ? ເມືອງເຟືອງ ແຂວງວຽງຈັນ. ແລ້ວຄວາມໃຝ່ຝັນຄືຢາກເປັນສາວມະຫາໄລ ພະຍາຍາມບືນຕົວເອງຂຶ້ນມາເສັງຕິດມະຫາໄລ ໄດ້ ເຂົາເຈົ້າເອີ້ນຫຍັງເກາະ ໄດ້ທຶນທີ່ເປັນນອກແຜນ. ແລ້ວກໍມາຢູ່ຫໍພັກ. ນອກແຜນນີ້ຄືແບບໃດ? ນອກແຜນຄືຕ້ອງເສຍຄ່າຮຽນເອງ. ອໍ ແບບເຮົາບໍ່ໄດ້ທຶນຈາກເຂົາເນາະ. ແມ່ນ ເຮົາບໍ່ໄດ້ທຶນ. ອໍ ຄື ແຕ່ວ່າເຮົາ ເຮົາເສັງຕິດ. ແມ່ນ ເຮົາເສັງຕິດໃນມະຫາໄລ ມາຮຽນ ມາຮຽນກໍແບບວ່າພໍ່ແມ່ກໍຖານະທຳມະດາປານກາງເນາະ. ບໍ່ເຖິງຂັ້ນວ່າລວຍເນາະ. ແມ່ນ ບໍ່ເຖິງຂັ້ນຄຳວ່າລວຍ ແລ້ວກໍແບບຢູ່ຫໍພັກ. ຫໍພັກກໍ ໂອ້ຍ ນອນແຍກກັນ ໃຜໄດ້ຢູ່ຫໍພັກເດີ ໃຜໃຊ້ຊີວິດຢູ່ອັນນ່າ ຫໍພັກ ຫໍພັກຈະຮູ້ດີວ່າເປັນຈັ່ງໃດ. ແຍກແອອັດກັນ ຫ້ອງໜຶ່ງມີ 11 ຄົນສຸເຈົ້າ. ໂອ້ຍ ຄວາມທຸກ ຄວາມຮ້ອນ ຄວາມລຳບາກໃນຢູ່ຫັ້ນ. ຈົບມາປຶບ ຕັ້ງໃຈເລີຍວ່າ ຂ້ອຍຕ້ອງມີອາຊີບທີ່ໝັ້ນຄົງ. ຄືວ່າເນາະ ທຸກຄົນຕ້ອງມີຄວາມຝັນຢູ່ແລ້ວ. ແມ່ນ ຄິດເລີຍວ່າຢາກມີອາຊີບທີ່ໝັ້ນຄົງ ເຮັດຫຍັງກໍໄດ້ໃຫ້ມັນໄດ້ເງິນ ເງິນທີ່ແບບວ່າໃຫ້ມັນຄົງທີ່ຢູ່ໂຕ ບໍ່ອຶດບໍ່ຢາກວ່າຊັ້ນຊະ. ບໍ່ທຸກບໍ່ຍາກຈັ່ງຊີ້. ແມ່ນ ເພາະວ່າຊີວິດເຮົາຄືມັນອົດມື້ກິນມື້ຫັ້ນນະ ທີ່ຜ່ານມານະ. ພະຍາຍາມແບບຮຽນຈົບມາໄປເສັງ ບ່ອນໃດທີ່ເຂົາເຈົ້າໃຫ້ເສັງກໍໄປເສັງ ຈົນໄດ້ເປັນພະນັກງານ. ຖືວ່າບ່ອນໃດທີ່ມັນມີໂອກາດຄືສຽບເຂົ້າຕະຫຼອດເລີຍ ແມ່ນ ຈັ່ງຊີ້ຊະເນາະ. ໄດ້ບ່ອນນີ້ແລ້ວ ແລ້ວກໍໄປຍື່ນອີກບ່ອນໜຶ່ງ ແລ້ວກໍບ່ອນໜຶ່ງຄິດວ່າມັນໄດ້ດີກວ່າ ກໍປ່ຽນຊີ້ນະ ກໍຍ້າຍຊີ້ນະ ກໍຍ້າຍໄປ ຍ້າຍຈົນແບບເປັນອາຊີບທີ່ຕົວເອງມັກ ນັ້ນກໍຄືສາວທະນາຄານ. ສາວທະນາຄານ. ແມ່ນ ສະແດງວ່າໄດ້ເຮັດວຽກຢູ່ທະນາຄານຕິນີ້. ແມ່ນ ບໍ່ທຳມະດາ ເຮັດວຽກຢູ່ທະນາຄານເນາະ. ຊີວິດຄົນເຮົາມັນບໍ່ແມ່ນຄົນໃນເມືອງຫັ້ນນະ. ເຮົາກໍຢູ່ແບບຢູ່ຫ້ອງແຖວ ເຊົ່າຫ້ອງຢູ່ ຂີ່ລົດຈັກ ເວັບທຳມະດາ ທຳມະດາ ເວັບຈີນອີກເດ້. ເງິນເດືອນມັນກໍບໍ່ພໍກິນຫັ້ນແຫຼະເນາະ. ແມ່ນ ເພາະວ່າ ແມ່ນ ເຮົາຊີວິດໃນເມືອງ ເຮົາບໍ່ແມ່ນຄົນພື້ນຖານເດ້. ຄືວ່າແຫຼະເນາະ ຕ້ອງໃຊ້ຕ້ອງຈ່າຍ. ແມ່ນ ຫຼາຍຢ່າງສາລະພັດ. ແມ່ນ ການຢູ່ການກິນຈັ່ງຊີ້ນະ ສິ່ງທີ່ເຮົາຢາກໄດ້ຈັ່ງຊີ້ນະ ກໍມັນກໍແພງແດ່ ບໍ່ໄດ້ວ່າຖືກໆເດ້ເນາະ. ແມ່ນ ຈ່າຍຄ່າກິນແດ່ ຈ່າຍຄ່າຫ້ອງແດ່ຊີ້ນະ. ໂອ້ຍ ຫຼາຍຢ່າງສາລະພັດແຮງ. ຊີວິດໃນເມືອງຄືບໍ່ງ່າຍເດີ. ຕອນສະໄໝເອື້ອຍ ມັນຄິດອີ່ຫຍັງກັນ ມັນກໍບໍ່ອອກ ມັນບໍ່ແມ່ນອອນລາຍຄືຕອນນີ້ໃດ໋. ຈົນວ່າເຮັດວຽກໄປ ໄດ້ກິນເງິນເດືອນອີ່ຫຍັງ ແລ້ວກໍແບບຜ່ານໄປຫຼາຍປີຫັ້ນແຫຼະເນາະ. 2 ປີ 3 ປີ. ພໍຈື່ບໍ່ ໃນຕອນທີ່ເຮັດວຽກທະນາຄານນະ ປີໃດ? 2014. ໂອ້ ຖືວ່າດົນເຕີບ. ແມ່ນ ດົນແຮງ. ດົນ 2014 ແລ້ວກໍເຮັດວຽກທະນາຄານໄດ້ 3 ປີ. ກໍຄິດວ່າ ໂອ້ ມັນບໍ່ພໍສຳລັບເຮົາ. ເຮົາຍັງ ຄວາມຕ້ອງການເຮົາຍັງມີຫຼາຍກວ່ານີ້. ແມ່ນ ກໍເລີຍແບບຫາອີ່ຫຍັງເພີ່ມ ຫາອີ່ຫຍັງເສີມ. ຕອນນັ້ນກໍຄືອອນລາຍກຳລັງເຂົ້າມາ. ແຕ່ມັນບໍ່ແມ່ນຄືປັດຈຸບັນວ່າຮູ້ຍິງແອດໂຄສະນາ ຮູ້ເຮັດຄອນເທັນອີ່ຫຍັງບໍ່ ຊື້ມາຂາຍໄປ. ໂອ້ຍ ຕອນນັ້ນເປັນຕອນທີ່ແບບວ່າບຸກເບີກເຮັດ ກໍຄືແບບຊິໄປຖາມຄົນນັ້ນ ເຂົາກໍບໍ່ຄ່ອຍທີ່ຈະຮູ້ຢູ່ແລ້ວນະ. ແມ່ນ ກໍຄືຕ້ອງຫາຄວາມຮູ້ດ້ວຍຕົວເອງວ່າຊັ້ນຊະ. ແມ່ນ ໃຜເຮັດໄດ້ກໍຄືໄດ້ ບໍ່ໄດ້ກໍຄືບໍ່ໄດ້. ແມ່ນ ຄືແຕ່ກ່ອນຫັ້ນເລີກວຽກເນາະ. ເລີກວຽກ ຕອນນັ້ນຍັງບໍ່ທັນໄດ້ອອກຈາກວຽກໃດ໋. ເລີກວຽກ ແລ້ວໄປເປີດຮ້ານຢູ່ອັນນັ້ນນະ ບຶງທາດຫຼວງ. ບຶງທາດຫຼວງທີ່ເປັນຖະໜົນຄົນເດີນ. ໄປຮັບເຄື່ອງນຳເຂົາເຈົ້າມາຂາຍ. ໄປຮັບເຄື່ອງຢູ່ຮ້ານເຂົາເຈົ້າມາຂາຍ. ເພາະວ່າແຕ່ກ່ອນຍັງບໍ່ໄດ້ເຮັດແບຣນຕົວເອງເດ້. ອັນນີ້ເລົ່າທ້າວຄວາມໄປ ຄືອັນໃດທີ່ມັນຕ້ອງເນົ່າຕ້ອງເສຍນະ ເວລາຝົນຕົກມາຫັ້ນນະ ກໍຄືຕ້ອງຂາດທຶນ. ຝົນຕົກຖືກ ຢ່າງຂະໜົມປັງ ເຮົາຕ້ອງເອົາມາວາງໄວ້ຂາຍເນາະ ລົງທຶນໄປ 100,000 ກີບກໍບໍ່ແມ່ນງ່າຍນະຕອນນັ້ນ. ໄດ້ກຳໄລສ່ວນຂະໜົມຫັ້ນກໍບໍ່ໄດ້ຫຼາຍ. ຝົນຕົກມາກະເກັບບໍ່ທັນ. ຄືອັນນີ້ເອື້ອຍຕ້ອງໄປຫຼັງຈາກທີ່ເລີກວ ຽກ ແມ່ນ ແມ່ນບໍ່? ຫຼັງຈາກທີ່ເລີກວຽກໄປ ທຸກໆມື້ ທຸກໆແລງເລີຍ. ແມ່ນ ເລີກວຽກກັບໄປຮັບເຄື່ອງໄປຂາຍ ແລ້ວກະມາເຫັນແບຣນໄທ ແຕ່ກ່ອນແບຣນໄທເຂົ້າມາໄດ໋. ແມ່ນໆ ແມ່ນ ຫຼາຍເດ້ແຕ່ກ່ອນນີ້ ໂອ້ ແບຣນລາວເຮົານີ້ນ້ອຍ ຖືວ່າໜ້ອຍສຸດ ໜ້ອຍສຸດ ບໍ່ຄືປັດຈຸບັນ. ແມ່ນ ປັດຈຸບັນນີ້ຫຼາຍ. ແມ່ນ ຄືຈະໄປຮັບແບຣນໄທມາເນາະ ຄືມີເງິນຢູ່ 1000 ບາດ ໄປເປີດບິນນຳເຂົາເຈົ້າມາ. ແຕ່ກີ້ເນາະ 1000 ບາດ ບໍ່ຢາກໃຫ້ວ່າ. ໂອ້ ແມ່ນ ເວົ້າມາແລ້ວແບບຊິໂສກນະ ສຸຈະ ບໍ່ຢາກເລົ່າອີ່ຫຍັງທີ່ໃຫ້ຕົວເອງເສຍນ້ຳຕາ ແລ້ວກະຢ້ານຄົນມາເຫັນແລ້ວມັນຊິບັ່ນທອນກ່ອນທີ່ຈະກ່າວ. ບໍ່ ຄຸນພີ່ ໂຕໃດແຊໄດ້ຄືແຊອອກມາເລີຍ ເພາະເຊື່ອວ່າຊີວິດຫຼາຍໆຄົນຫັ້ນນະ ອາດຈະຄ້າຍໆຄື ເພາະວ່າທຸກໆຄົນນະເປັນຄົນທີ່ສູ້ຈັ່ງຊີ້ນະ ມັນມີເບື້ອງໜ້າເບື້ອງຫຼັງສະເໝີຈັ່ງຊີ້ນະ. ອັນໃດທີ່ແບບວ່າເອື້ອຍໄຫວທີ່ຈະແຊກໍຄືແຊໃຫ້ FC ທາງລາຍການໄດ້ຮູ້ເລີຍຈັ່ງຊີ້. ກ່ອນທີ່ຈະມາເຖິງຈຸດນີ້ມັນບໍ່ງ່າຍນະ. ມີເງິນ 1000 ບາດໄປເປີດບິນນຳເຂົາເຈົ້າມາຂາຍນະ ການຕະຫຼາດເຂົາເຈົ້າເນາະ ການຕະຫຼາດໄທປຶ້ງປັ້ງ ແຕ່ພໍດັບກໍຄືດັບນະ. ເງິນ 1000 ບາດນີ້ກ່ອນຈະຫາໄດ້ນີ້ກໍຄືໄປແລ້ວ ບໍ່ທັນອອກຊ້ຳສິນຄ້ານັ້ນ ແລ້ວເຂົາເຈົ້າກໍເຮັດອັນໃໝ່ອອກມາ. ອັນນີ້ບໍ່ແມ່ນວ່າໂທດ ບໍ່ແມ່ນໂທດວ່າສິນຄ້າເຂົາເຈົ້າຫຼືຈັ່ງໃດໃດ ເປັນນຳເຮົາເອງທີ່ເຮົາບໍ່ ບໍ່ໄວຄືເຂົາ. ແມ່ນ ບໍ່ໄວຄືເຂົາ. ເພາະວ່າການທີ່ເຮົາເຂົ້າມາຈຸດນີ້ນະ ເຮົາບໍ່ມີປະສົບການ ເຮົາເປັນພະນັກງານ. ແມ່ນ ເຮົາບໍ່ມີປະສົບການ ເຮົາບໍ່ໄດ້ສຶກສາເລື່ອງນີ້ລະອຽດກ່ອນທີ່ເຮົາຈະເຮັດອີ່ຫຍັງໄປ. ມັນກໍມີການແບບຖືກຕົ້ມແດ່ ແລ້ວກໍເຄື່ອງເສຍຫາຍແດ່. ສະແດງວ່າເອື້ອຍນີ້ກໍຖືກຕົ້ມມາອີກຕິນີ້. ສາລະພັດວ່າຊັ້ນ. ແມ່ນ ສາລະພັດ. ກ່ອນທີ່ຊິມາຈຸດນີ້ກໍຄືເງິນເກັບຫັ້ນນະ ເງິນເກັບທີ່ວ່າຄິດວ່າເຮົາຈະໂຮມເນາະ ໂຮມໄດ້ແລ້ວ ແລ້ວເຮົາຊິເອົາເງິນກ້ອນນີ້ນີ້ນະ ມາເປັນທຶນ ເພື່ອວ່າເຮົາບໍ່ຢາກເປັນພະນັກງານປະຈຳແລ້ວ ເຮົາຢາກອອກມາຕໍ່ສູ້ກັບເຮົາເອງ ຄິດແຕ່ວ່າເຮົາເຮັດຫຼາຍ ເຮົາຕ້ອງໄດ້ຫຼາຍ. ເອື້ອຍພໍສາມາດຕີມູນລະຄ່າໄດ້ບໍ່ ສິ່ງທີ່ເອື້ອຍຖືກໂກງຊີ້ນະ ເປັນມູນຄ່າຫຼາຍເທົ່າໃດ? ເຮັດວຽກມາ 3 ປີເນາະ ມີເງິນເກັບຢູ່ 20 ປາຍລ້ານ ບໍ່ໄດ້ຫຼາຍໃດ 20 ປາຍລ້ານ. ສະໄໝນັ້ນນະຖືວ່າຫຼາຍ. ຕອນນັ້ນຫັ້ນ ກ່ອນຈະໄດ້ 20 ປາຍລ້ານນະ ປ້າ ແບບ ອີຫຼາກ ຕ້ອງອົດນະ. ຕ້ອງອົດ. ແມ່ນ ຄືໄປວຽກນີ້ນະ ເອົາເຂົ້າໄປກິນ ຈະບໍ່ມີດອກວ່າໄປກິນເຂົ້ານອກ ຈະອີ່ຫຍັງຈັ່ງຊີ້ນະ ບໍ່ ນ້ຳກໍຊື້ຕຸກ 20 ລິດຫັ້ນ ຫາຍໄປ ແລ້ວກໍເອົາເຂົ້າໄປກິນ. ແມ່ນຢູ່ ເຮົາເຮັດວຽກປະຈຳ ຄືເຮົາຕ້ອງປະຢັດເດ້ ເດືອນໜຶ່ງເງິນເດືອນເຮົາອອກເທື່ອໜຶ່ງຊີ້ນະ ປະຢັດໃສ່ນ້ຳມັນລົດ ປະຢັດຄ່າຫ້ອງຄ່າກິນຊີ້ນະ. ຄັນເຮົາບໍ່ກັດແຂ້ວສູ້ໃນເມືອງໃຫຍ່ນະ ບໍ່ໄດ້ອີ່ຫຼີໃດ໋ ໃຜມາຢູ່ເມືອງໃຫຍ່ນີ້ນະ. ແມ່ນໆໆ ແລ້ວບັດນີ້ສະແດງວ່າເອື້ອຍນີ້ຖືກໂກງໄປນີ້ໝົດເລີຍບໍ່ 20 ລ້ານນະ? ປາບ ຕອນນັ້ນເປັນໜີ້ພ້ອມ ໄປເອົາເຄື່ອງເຂົາມາ ໄປເອົາເຄື່ອງເຂົາມາ ແລ້ວຈ່າຍເຂົາບໍ່ເບິດ ເຄື່ອງກະຄ້າງ ເງິນທີ່ອັນນັ້ນມາກະໝົດ ເປັນໜີ້ພ້ອມ. ເວົ້າເລື່ອງຊີວິດເອື້ອຍແລ້ວນີ້ ຖືວ່າເປັນອີ່ຫຍັງທີ່ແບບອີຫຼາກອີເຫຼືອຄືກັນເດ້ຈຸເຈົ້າ ທັງຖືກໂກງ ທັງເປັນໜີ້ ແຕ່ກໍຍັງສູ້ ສູ້ຈົນມາຮອດມື້ນີ້. ຈຸດໃດທີ່ມັນເຮັດໃຫ້ເອື້ອຍນະ ຢາກເປັນເຈົ້າຂອງແບຣນ? ແຕ່ກ່ອນແບຣນໜຶ່ງ ແບຣນໄທ ມາຕີຕະຫຼາດລາວ ເປັນແບຣນຄຣີມກັນແດດກັບມາກໜ້າ ຄືຂາຍດີແຮງ ລອງຂາຍນຳເຂົາເຈົ້າໄດ້ຂາຍດີແຮງ ໄປຂໍເງິນນຳແມ່. ຂໍເທົ່າໃດ? ປ້າ ລາວໃຫ້ເທົ່າໃດ 3 ລ້ານ. ອໍ ຫຼາຍແລ້ວໃດ ຫຼາຍ 3 ລ້ານ ຫຼາຍ ປີນັ້ນສ່ຳນັ້ນນະ ຄືວ່າຫຼາຍແລ້ວ. ມາເປີດບິນເລີ່ມຕົ້ນ ກ່ອນ 10 ຫຼອດ ຂາຍດີຈົນເປັນພັນ. ແລ້ວບັດນີ້ເບິ່ງເຫັນໂອກາດ ຄິດວ່າ ປ້າ ເຮົາເຮັດຂອງຄົນອື່ນໄດ້ຫຼາຍສ່ຳນີ້ ເຮົາຕ້ອງເຮັດຂອງຕົວເອງໄດ້ຫຼາຍກວ່ານີ້ ຄິດຈັ່ງຊີ້ຫັ້ນນະ. ແລ້ວກໍແບບມີຄວາມຄິດຢາກເຮັດແບຣນຕັ້ງແຕ່ຕອນນັ້ນມາ. ສະແດງວ່າຈຸດນັ້ນເນາະ ຈຸດທີ່ແບບວ່າເຫັນຄົນອື່ນເຮັດໄດ້ ແມ່ນ ເຊື່ອເລິກໆວ່າກູກໍຕ້ອງເຮັດໄດ້. ແມ່ນ ຂະໜາດກູຂາຍຂອງຄົນອື່ນໄດ້ຫຼາຍພັນຂະໜາດນີ້ ແລ້ວເປັນຫຍັງແຄ່ສິນຄ້າຂອງກູ ກູຊິເຮັດບໍ່ໄດ້? ແມ່ນ ຄິດຈັ່ງຊັ້ນ ສະແດງວ່າຈຸດນັ້ນ. ແມ່ນ ແລະສິນຄ້າໂຕແລກຂອງເອື້ອຍເດ ແມ່ນຫຍັງ? ປ້າ ສິນຄ້າແລກກໍຄືຄຣີມຂີ້ແຮ່ເລີຍໃດ໋ ເປັນສິນຄ້າທີ່ເບິ່ງເຫັນຄວາມບົກຜ່ອງຂອງຕົວເອງ ແລ້ວຈຶ່ງເຮັດອອກມາ. ຕົວເອງມີບັນຫາກິ່ນໂຕແຮງ ຂີ້ແຮ່ດຳ ກໍເລີຍວ່າຢາກເຮັດສິນຄ້າອັນໃດທີ່ມັນຕອບໂຈດກັບຕົວເອງກ່ອນ. ແຕ່ກີ້ກັບດຽວນີ້ນະ ເອື້ອຍຄິດວ່າແຕ່ກີ້ນະມີຄູ່ແຂ່ງຫຼາຍບໍ່ ຄຣີມຂີ້ແຮ່ຈັ່ງຊີ້ນະ? ປ້າ ແຕ່ກ່ອນເອື້ອຍເປັນຄົນທີ່ວ່າບໍ່ມັກເຮັດຄອນເທັນ ແຄ່ຖ່າຍຮູບແລ້ວກໍມາແຕ່ງຮູບຍັງບໍ່ເປັນ ຄິດແຄບຊັນນີ້ນະກໍຍັງບໍ່ເປັນ ແຕ່ມັນຢູ່ໄດ້ຍ້ອນວ່າມັນບໍ່ມີຄູ່ແຂ່ງຫຼາຍ. ແຕ່ກ່ອນເວົ້າອີ່ຫຼີເລີຍ ການຂາຍອອນລາຍນະ ຄູ່ແຂ່ງບໍ່ໄດ້ຫຼາຍ. ແຕ່ກ່ອນບໍ່ໄດ້ຫຼາຍຄືດຽວນີ້ວ່າຊັ້ນຊະ. ແມ່ນ ດຽວນີ້ນີ້ຈັກແມ່ນອີ່ຫຍັງຊ້ຳໆກັນມາໃໝ່ຕະຫຼອດ ຕະຫຼອດ ຕະຫຼອດ. ແມ່ນ ຈົນແບບແຍກຈະບໍ່ອອກ ແລ້ວກໍບໍ່ຮູ້ວ່າຈະເອົາໂຕໃດ ຈະໃຊ້ໂຕໃດດີຈັ່ງຊີ້ນະ. ແມ່ນ ແບຣນນ້ອງໃໝ່ເກີດຂຶ້ນຫຼາຍດຽວນີ້ນະ. ແລ້ວບັດນີ້ເອື້ອຍເຮັດຄຣີມຂີ້ແຮ່ຂາວນີ້ໄດ້ມາຈັກປີລະ? ເຂົ້າປີທີ 5. ປີທີ 5. ແມ່ນ ປີທີ 5 ຖືວ່າປັງແຮງເດ້ຈຸເຈົ້າ ເປັນຄົນໜຶ່ງທີ່ສູ້. ແລ້ວບັດນີ້ປີທີ 5 ນະ ເອື້ອຍປະຄັບປະຄອງແບບໃດ ທັງທີ່ເອື້ອຍເອງກໍບໍ່ແມ່ນຄົນດັງ ບາງຄົນນະແທບຈະບໍ່ຮູ້ຈັກເອື້ອຍເລີຍຈັ່ງຊີ້ນະ. ອັນໃດທີ່ມັນເຮັດໃຫ້ເອື້ອຍມາຮອດປີທີ 5 ກັບຄຣີມຂີ້ແຮ່ຂາວໄປ? ເວົ້າເຖິງຈຸດນີ້ເນາະ ເອື້ອຍນີ້ນະ ເປັນຄົນທີ່ບໍ່ມັກອອກກ້ອງ. ແມ່ນໆໆ ນ້ອຍສຸດທີ່ວ່າຈະຈັບສິນຄ້າຖ່າຍຮູບ ຫຼືຖ່າຍວິດີໂອນຳນີ້ນ້ອ ຍແຮງ. ສິ່ງດຽວທີ່ເອື້ອຍມີກໍຄືຄວາມສະໝ່ຳສະເໝີ ແລະກໍຄວາມບໍ່ຫຍໍ້ທໍ້ຕໍ່ສິ່ງທີ່ມາກົດດັນ. ມີຄວາມກົດດັນຫຼາຍຢ່າງໃດ ການທີ່ຊິມາເລີ່ມເຮັດແບຣນນີ້ນະ ມັນບໍ່ງ່າຍເລີຍເນາະ. ບໍ່ງ່າຍ ບໍ່ງ່າຍອີ່ຫຼີ. ມີເງິນເຮັດແບຣນ ມີເງິນຜະລິດສິນຄ້າມາ ແຕ່ເງິນເຮັດການຕະຫຼາດນີ້ຕ້ອງແມ່ນສອງສ່ວນ. ການຕະຫຼາດກໍຄືເປັນສິ່ງໜຶ່ງທີ່ສຳຄັນທີ່ຈະພາແບຣນເຮົາເຕີບໂຕ ແມ່ນ ແບຣນເຮົາປັງ ຈັ່ງຊີ້ວ່າຊັ້ນຊະເນາະ. ຄືເອື້ອຍນີ້ບໍ່ຄ່ອຍອອກໜ້າກ້ອງ ແຕ່ວ່າເອື້ອຍຕ້ອງເຮັດການຕະຫຼາດ. ແມ່ນ ເອື້ອຍຈະເຮັດການຕະຫຼາດ. ທີ່ຜ່ານມາຫັ້ນນະ ເອື້ອຍມີແຕ່ໃຫ້ອິນຟູ ຫຼືວ່າໃຫ້ຄົນຮູ້ຈັກ ຫຼືວ່າຄົນທີ່ຮັບຣີວິວເນາະ ຣີວິວໃຫ້ ເອື້ອຍຈະບໍ່ອອກກ້ອງເລີຍ. ເອື້ອຍຈະບໍ່ຄ່ອຍໄດ້ໄປຖ່າຍ ບໍ່ຄ່ອຍໄດ້ເຮັດຄອນເທັນອີ່ຫຍັງເລີຍ. ບໍ່ແປກ ບໍ່ແປກທີ່ວ່າໄປຮ້ານໃດກໍເຫັນສິນຄ້າຂອງແບຣນພັດຕາ ເປັນຄຣີມຂີ້ແຫ້ຂາວ ໄປຮ້ານໃຫຍ່ ຮ້ານເລັກ ຮ້ານນ້ອຍ ບາງຮ້ານຈັ່ງຊີ້ນະ. ແຕ່ວ່າເຈົ້າຂອງແບຣນແມ່ນໃຜວະ? ຍັງງົງຢູ່ວ່າໃຜຄືເຈົ້າຂອງແບຣນຈັ່ງຊີ້ນະ. ຂະໜາດແມ່ຄ້າທີ່ວ່າເອົາເຄື່ອງໄປລົງຮ້ານນະ ກໍຍັງບໍ່ຮູ້ວ່າໃຜຄືເຈົ້າຂອງແບຣນ. ແຕ່ວ່າການຕະຫຼາດເອື້ອຍກໍຄືຕ້ອງມີງົບເພື່ອທີ່ຈະໄປຈ່າຍໃຫ້ກັບອິນຟູ. ຄືເຮົາບໍ່ເກັ່ງເລື່ອງຄອນເທັນເນາະ. ແຕ່ກ່ອນນີ້ນະ ຄອນເທັນນີ້ຍັງບໍ່ໄດ້ມາແຮງໃດ. ແມ່ນ ແຕ່ກ່ອນ ແມ່ນ ຄອນເທັນຍັງບໍ່ໄດ້ມາແຮງ ກໍຄືຈະຫຼັງບ້ານ ຈະຂາຍແບບອອຟລາຍ ປາກຕໍ່ປາກເດ້. ແຕ່ກ່ອນນະ ແບບເຈົ້າເປັນໝູ່ຂ້ອຍ ເຈົ້າຊື້ໄປໃຊ້ ເຈົ້າໃຊ້ດີ ເຈົ້າແນະນຳຕໍ່ ແລ້ວຜູ້ນັ້ນໃຊ້ດີແລ້ວແນະນຳຕໍ່. ແຕ່ກ່ອນຈະຂາຍແບບອອຟລາຍ. ແຕ່ພໍມາປັດຈຸບັນນີ້ ໂອ້ຍ ແຕ່ລະຄົນນີ້ຕີກັນບຸ້ມບຳບຸ້ມບຳ ເວົ້າເລື່ອງຄອນເທັນເນາະ. ຜູ້ໃດດີ ຜູ້ໃດເກັ່ງກໍຄືຜູ້ນັ້ນໄດ້. ເປັນຍຸກຂອງຄອນເທັນອີ່ຫຼີ. ຖ້າວ່າບໍ່ປັບໂຕນີ້ຢູ່ບໍ່ໄດ້ແຮງເນາະ ແທ້ ບໍ່ປັບໂຕຢູ່ບໍ່ໄດ້ສຳລັບຍຸກນີ້. ຍຸກນີ້ຕ້ອງປັບໂຕໃຫ້ທັນ. ແຕ່ວ່າທີ່ສຳຄັນຄື ອັນນີ້ຢາກຝາກເຖິງຄົນທີ່ວ່າຢາກສ້າງແບຣນເດີ ຕ້ອງຄຳນຶງເຖິງຄຸນນະພາບ. ຄຸນນະພາບຕ້ອງເປັນຫຼັກ ເພາະວ່າທຸກມື້ນີ້ຄືມັນມີແບຣນນ້ອຍແບຣນໃຫຍ່ເກີດຂຶ້ນມາເລື້ອຍໆເລີຍ. ແມ່ນໆໆ. ຖ້າວ່າເຮົາບໍ່ເກັ່ງຄອນເທັນ ແຕ່ຂໍໃຫ້ສິນຄ້າເຮົາມີຄຸນນະພາບ ທີ່ວ່າເຂົາໃຊ້ດີແລ້ວເຂົາຢາກບອກຕໍ່ ເຖິງວ່າການຕະຫຼາດຈະບໍ່ເຖິງ ແຕ່ວ່າສິນຄ້າຄຸນນະພາບຂອງເຈົ້າເຖິງຫັ້ນນະ ມັນກໍຢູ່ໄດ້. ແມ່ນໆໆ. ແລະບັດນີ້ນ້ອງຢາກໃຫ້ເອື້ອຍນະລອງຝາກຂໍ້ຄິດໃຫ້ກັບຄົນຍຸກໃໝ່ ທີ່ແບບກຳລັງຢາກຈະເຮັດແບຣນ ແຕ່ບໍ່ກ້າທີ່ຈະສ້າງຕົວຕົນຈັ່ງຊີ້ນະ. ຄືສຳລັບເອື້ອຍເນາະ ຄືເຮົາຈະມາສົມທຽບ ຄືແຕ່ກ່ອນນະ ສະໄໝເອື້ອຍຂາຍແບບອອຟລາຍ ປາກຕໍ່ປາກ ສິນຄ້າດີເຂົາເວົ້າ. ແຕ່ວ່າຍຸກປັດຈຸບັນນີ້ນະ ເຮົາຕ້ອງປັບໂຕໃຫ້ທັນ ຕ້ອງດຶງຕົວເອງອອກມາຢູ່ໜ້າກ້ອງ ບໍ່ຕ້ອງອາຍເດີ ຕ້ອງຝຶກ. ຂະໜາດເອື້ອຍນີ້ນະ ຍັງຝຶກຢູ່ ທຸກມື້ນີ້ຝຶກຕົວເອງມາຕະຫຼອດ. ແລ້ວຖ້າວ່າລຸ້ນນ້ອງ ຫຼືວ່າລຸ້ນນ້ອຍລຸ້ນໃຫຍ່ຢາກເຮັດແບຣນ ຄືເອົາຕົວເອງອອກມາໜ້າກ້ອງເລີຍ ຝຶກເຮັດຄອນເທັນໃນສິ່ງທີ່ຕົວເອງຖະໜັດ ແລ້ວເປັນໂຕຂອງຕົວເອງໃຫ້ໄດ້ຫຼາຍທີ່ສຸດ. ດຶງຈຸດພິເສດຂອງຕົວເອງອອກມາວ່າ ເຮົາຖະໜັດດ້ານໃດ ເຮົາຈະເຮັດສິນຄ້າໂຕນັ້ນ ແລ້ວເຮົາຈະພຣີເຊັນມັນອອກມາໃນຮູບແບບໃດ ເຮົາຈະດຶງຕົວເອງອອກມາແບບ ສະຫຼຸບແລ້ວກໍຄືຍຸກນີ້ຄືເປັນຍຸກຂອງການສ້າງຕົວຕົນ. ແມ່ນ. ຖ້າຜູ້ໃດບໍ່ສ້າງຕົວຕົນກໍຄືບໍ່ມີສິດທີ່ຈະຢູ່. ສະນັ້ນ ຮີບອອກມາສ້າງຕົວຕົນ ເພື່ອທີ່ຈະເຮັດໃຫ້ຕົວເອງນະເປັນທີ່ຮູ້ຈັກຂອງຫຼາຍໆຄົນ. ແມ່ນ. ຄືຫັ້ນແຫຼະ ຕ້ອງສ້າງຕົວຕົນໃຫ້ໄວເດີ ກ່ອນທີ່ຈະເລີ່ມສ້າງແບຣນ ກ່ອນທີ່ຈະຢາກມີແບຣນ ຕ້ອງເອົາຕົວເອງອອກມາໃຫ້ມີຕົວຕົນໃນໂລກອອນລາຍກ່ອນ ໃຫ້ມີແສງກ່ອນ. ແມ່ນ ໃຫ້ມີແສງກ່ອນ. ຢ່າສູ່ຄິດວ່າ ຂ້ອຍມີເງິນແລ້ວ ຂ້ອຍຢາກມີສິນຄ້າແລ້ວ ຂ້ອຍຈຶ່ງຈະເອົາແສງ ຂ້ອຍຈຶ່ງຈະສ້າງຕົວຕົນຕາມຫຼັງ. ບໍ່ເອົາເດີ ແບບນັ້ນບໍ່ເອົາ ມັນເມື່ອຍ ເມື່ອຍເດ້. ຄືເຮົາວ່າແຫຼະເນາະ ການເປັນເຈົ້າຂອງແບຣນນະມັນງ່າຍ ແຄ່ມີເງິນກໍເອີ້ນວ່າເປັນເຈົ້າຂອງແບຣນ. ແມ່ນ. ແຕ່ຈະເຮັດແບບໃດໃຫ້ແບຣນຂອງເຮົາເຕີບໂຕ ມີຍອດຂາຍ ແລະໄປຕໍ່ໄດ້ ກິນແບບຍາວໆນີ້ນະ ມັນໂຄດຍາກ. ຍາກແຮງ. ການທີ່ເຮົາຈະໃຫ້ສິນຄ້າເຮົາຕິດຕະຫຼາດ ໃຫ້ສິນຄ້າເຮົາເປັນທີ່ຮູ້ຈັກນີ້ນະ ແມ່ນ ຍາກແຮງ. ແຕ່ວ່າການທີ່ຈະເປັນເຈົ້າຂອງແບຣນນີ້ນະ ງ່າຍ ຄືນ້ອງໜູນາເວົ້າ ງ່າຍ ງ່າຍສຸດໆ. ສຸດທ້າຍເຮັດແລ້ວຖາມວ່າລຸ້ງບໍ່ ກໍບໍ່ ກໍຄືເຈັງ. ຄຳຖາມສຸດທ້າຍ ເອື້ອຍຄິດວ່າຍິງແອັດກັບການເຮັດຄອນເທັນນີ້ນະ ມັນເປັນອີ່ຫຍັງທີ່ແບບຄຽງຄູ່ກັນບໍ່? ສຳລັບເອື້ອຍ ຄືເອື້ອຍນະເປັນຄົນໜຶ່ງທີ່ບໍ່ຄ່ອຍໄດ້ເຮັດຄອນເທັນທີ່ແບບວ່າບູມໆໆໆຈັ່ງຊີ້ນະ ຄືບໍ່ຄ່ອຍອອກໜ້າກ້ອງ. ໜູນາເຊື່ອວ່າເອື້ອຍເອງນະ ກໍອາດຈະໃຊ້ແອັດແມ່ນບໍ່? ສຳລັບເອື້ອຍແມ່ນຄອນເທັນຄູ່ກັບແອັດເດີ. ຄອນເທັນຄູ່ກັບແອັດໄປ ມັນຈະເຫັນຜົນໄດ້ຊັດເລີຍ. ຄືຄອນເທັນເຮົາເນາະ ເປັນການສ້າງຕົວຕົນໃຫ້ຄົນຈື່ ແຕ່ເອົາແອັດເສີມຄືເປັນການຂາຍ. ຖືວ່າແອັດກໍສຳຄັນ ແມ່ນ ຄອນເທັນກໍສຳຄັນ. ແມ່ນ. ຖືວ່າ EP ມື້ນີ້ນະ ເຊື່ອວ່າຫຼາຍໆຄົນນະ ຈະໄດ້ບົດຮຽນ ຫຼືວ່າໄດ້ຄວາມຮູ້ໃໝ່ ເຊັດຕ່າງໆ ວິທີຈະປະຄັບປະຄອງ ວິທີການຈະເຮັດແບຣນໃຫ້ມັນເຕີບໂຕ. ຄືເອື້ອຍສຸພັດຕາເຮົານີ້ນະ ເປັນຜູ້ຍິງຄົນໜຶ່ງທີ່ເຮັດວຽກປະຈຳ ເປັນສາວທະນາຄານ ເປັນຜູ້ຍິງຄົນໜຶ່ງທີ່ລົ້ມລຸກຄຸກຄານ ເປັນຄົນໜຶ່ງທີ່ແບບສູ້ຊົນ ໄປຫາເຄື່ອງ ໄປສະຕັອກເຄື່ອງມາຂາຍ. ແຕ່ພໍເມື່ອເຫັນໂອກາດ ເຫັນໂອກາດວ່າຈາກທີ່ຕົວເອງນະ ໄປຂາຍແບຣນຄົນອື່ນແລ້ວມັນປົວະ ມັນປັງ ມັນດັງຈັ່ງຊີ້ນະຈຸເຈົ້າ ແລະກໍເຊື່ອໝັ້ນໃນຕົວເອງວ່າຕົວເອງກໍຈະເຮັດ ດໄດ້. ແຕ່ວ່າຂໍ້ດີຂອງເອື້ອຍລາວຫັ້ນນະ ກໍຄືໃນຍຸກນັ້ນເປັນຍຸກທີ່ບໍ່ມີການແຂ່ງຂັນ, ເປັນຍຸກທີ່ແບບວ່າເຮັດກ່ອນກໍຄືໄດ້ປຽບຈັ່ງຊີ້ນະ. ແຕ່ກີ້ມັນບໍ່ໄດ້ຫຍຸ້ງບໍ່ໄດ້ຍາກເນາະ, ຄືເອື້ອຍວ່າແຫຼະ ຂາຍປາກຕໍ່ປາກແດ່ຊີ້ ກໍຈະມີຄົນຮູ້ຈັກ, ແຕ່ມັນໄປໜັກຕົງທີ່ວ່າການຕະຫຼາດຈັ່ງຊີ້ນະ. ຄືເອື້ອຍລາວເປັນຄົນໜຶ່ງທີ່ບໍ່ຄ່ອຍໄດ້ເຮັດຄອນເທັນ, ບໍ່ຄ່ອຍໄດ້ອອກໜ້າກ້ອງ, ສະນັ້ນຕ້ອງມີງົບໃນເລື່ອງການທຸ່ມການຕະຫຼາດໃຫ້ກັບອິນຟູ, ຈ້າງອິນຟູເນາະ ເພື່ອທີ່ຈະໃຫ້ສິນຄ້ານະເປັນທີ່ຮູ້ຈັກ. ບໍ່ແປກທີ່ສິນຄ້າຂອງລາວ ຄືໜູນາວ່າແຫຼະ ໄປຮ້ານໃດກໍຈະເຫັນສຸພັດຕາ ຫຼືວ່າຄຣີມຂີ້ແຫກຂາວພັດຕາຈັ່ງຊີ້ນະຈຸເຈົ້າ. ຄືມື້ນີ້ໜູນາເອງກໍຕ້ອງຂອບອົກຂອບໃຈເອື້ອຍທີ່ແບບວ່າມາອອກລາຍການນ້ອຍໆຂອງເຮົາ. ດີໃຈໃດ໋ ດີໃຈທີ່ວ່າເອື້ອຍໄດ້ມາແຊປະສົບການໃຫ້ກັບ FC ຂອງຊ່ອງເຮົານະ ໄດ້ຮູ້ຈັກເອື້ອຍຂຶ້ນ ແລ້ວກໍໄດ້ຮູ້ວ່າຊີວິດຂອງຄົນເຮົາຫັ້ນນະ ເອີ້ນວ່າໂຮຍດ້ວຍກີບກຸຫຼາບ. ແມ່ນ. ທຸກຢ່າງຈຸດເລີ່ມຕົ້ນ ມັນມີຄຳວ່າໜາມ. ແມ່ນ. ມັນມີຄຳວ່າຕ້ອງສູ້ ຕ້ອງອົດທົນ ຕ້ອງສູ້ ຕ້ອງອົດ ເພື່ອຈະມີມື້ນີ້. ຄືມື້ນີ້ນະ ກໍຄືເຫັນແຫຼະເນາະ ມີລົດ ມີເຮືອນ ມີຄອບຄົວ ມີລູກທີ່ສົມບູນແບບ, ຢາກກິນຫຍັງຄືໄດ້ກິນ. ແມ່ນ. ຢາກໄປໃສຄືໄດ້ໄປ. ເພາະວ່າອັນນີ້ກໍຕິດຕາມເອື້ອຍເພິ່ນຄືກັນເນາະ, ຕິດຕາມຊີວິດວ່າຊັ້ນຊະ, ກໍເຫັນໄປນັ້ນໄປນີ້ກັບຄອບກັບຄົວ ກັບລູກກັບເຕົ້າຈັ່ງຊີ້ນະ, ພ້ອມກັບພາພໍ່ພາແມ່ ພາຄອບພາຄົວໄປບ່ອນທີ່ຢາກໄປຫັ້ນແຫຼະວ່າຊັ້ນຊະ. ຖືວ່າຊີວິດດຽວນີ້ກໍດີຂຶ້ນຫຼາຍກວ່າແຕ່ກ່ອນຫັ້ນແຫຼະ. ແມ່ນ ດີຂຶ້ນ ດີຂຶ້ນ. ຈັ່ງໃດກໍຂອບໃຈເອື້ອຍອີກຄັ້ງເດີ. ຂອບໃຈຫຼາຍໆ. ແລ້ວກໍຝາກທຸກຄົນນະ ຕິດຕາມລາຍການໜູນາພາລົມແດ່ເດີ. ຖ້າເບິ່ງວ່າ EP ຕໍ່ໄປເນາະ ໜູນາເອງຈະມານັ່ງລົມກັບໃຜ.